ສຳລັບວິທີເຊື່ອມຕໍ່ຂອງລຸ້ນ LG 69 Pro Max ນີ້ເນາະ ໃຫ້ເຮົາສັງເກດເບິ່ງທາງຫຼັງກ່ອງເນາະ ມັນຈະມີແອັບໃຫ້ເຮົາເຊື່ອມຕໍ່. ເຮົາສາມາດສະແກນ ຫຼືວ່າພິມຊື່ແອັບນີ້ເພື່ອດາວໂຫຼດໄດ້ເລີຍ. ຈະເປັນແອັບນີ້ເລີຍເດີ້. ສຳລັບແອັບນີ້ເນາະ ແມ່ຄ້າໂຫຼດມາແລ້ວເນາະ. ສຳລັບລູກຄ້າເນາະ ໃຫ້ດາວໂຫຼດແອັບນີ້ມາເລີຍ. ຫຼັງຈາກດາວໂຫຼດມາແລ້ວເນາະ ໃຫ້ກັບກົດເຂົ້າ Open. ຢ່າລືມກົດເປີດບລູທູດຢູ່ໂທລະສັບນຳເດີ້. ກົດເຂົ້າອຸປະກອນ. ຫຼັງຈາກນັ້ນເນາະ ໃຫ້ກົດເຂົ້າເພີ່ມອຸປະກອນ. ກົດເປີດບລູທູດກ່ອນເນາະ ແລະ ຫຼັງຈາກນັ້ນກົດເຂົ້າເພີ່ມອຸປະກອນ. ຫຼັງຈາກນັ້ນເນາະ ມັນກໍຈະມີລະຫັດຂອງໜ່ວຍໂມງເນາະ ຂຶ້ນມາຫຼາຍໆເລີຍ ເພາະວ່າໜ່ວຍໃດທີ່ຢູ່ໃກ້ເຮົານະ ມັນກໍຈະຂຶ້ນມາເລີຍ. ສຳລັບລະຫັດເນາະ ຖ້າເຮົາບໍ່ຮູ້ວ່າເຮົາຈະໃຊ້ເປັນໂຕໃດເນາະ ໃຫ້ເຮົາເຂົ້າທີ່ຕັ້ງຄ່າເນາະ ເລື່ອນມາສຸດໆເນາະ ກົດເຂົ້າກ່ຽວກັບ. ຫຼັງຈາກນັ້ນເນາະ ເຮົາຈະເຫັນເນາະ ໃຫ້ອ່ານເບິ່ງວ່າທີ່ຢູ່ບລູທູດເນາະ ເຮົາສັງເກດເນາະ ລະຫັດຈະເປັນ 47 ຢູ່ນີ້ກໍຈະເປັນ 47 ເນາະ. ຂອງລູກຄ້າເປັນໂຕໃດກໍໃສ່ເປັນໂຕນັ້ນເລີຍເດີ້. ຈາກນັ້ນເຮົາກໍກົດເຊື່ອມຕໍ່. ລໍຖ້າໜ້ອຍໜຶ່ງເນາະ. ຖ້າຂຶ້ນແບບນີ້ເນາະ ສະແດງວ່າເຊື່ອມຕໍ່ນີ້ສຳເລັດແລ້ວ. ຫຼັງຈາກນັ້ນເນາະ ໄປເປີດການແຈ້ງເຕືອນຂໍ້ຄວາມທຸກໆອັນເລີຍ. ກົດປິດທັງໝົດກ່ອນ ແລ້ວກໍກົດເລືອກທັງໝົດ. ສ່ຳນີ້ເນາະ ເວລາເຂົາເຈົ້າແຊັດມາເນາະ ມັນກໍຈະຮັບການແຈ້ງເຕືອນແບບນີ້ເລີຍ. ແຈ້ງເຕືອນຂໍ້ຄວາມແບບນີ້ເລີຍ. ພຽງແຕ່ເທົ່ານີ້ເນາະ ການເຊື່ອມຕໍ່ເນາະ ກໍສຳເລັດແລ້ວ.